ເດັກນ້ອຍກັບເຄື່ອງຫຼິ້ນມັນຄູ່ກັນເນາະ ໃຫ້ເຂົາເຈົ້າໄປເບິ່ງເປີດຫູເປີດຕາ ວ່າຈິນຕະນາການເຂົາເຈົ້າມັກອັນໃດ ມັກແບບໃດ ກະໃຫ້ເຂົາເຈົ້າມີອິດສະຫຼະໃນການເລືອກເນາະ ໃນການເບິ່ງ. ເດັກນ້ອຍກະເປັນຈັ່ງຊີ້ແຫຼະ ເຮົາຝຶກເຂົາເຈົ້າແບບໃດ ເຮົາກະຊິໄດ້ໃຫ້ເຂົາເຈົ້າເປັນນິໄສແບບນັ້ນເນາະ. ເພາະວ່າອາມິລາກະຄົນໜຶ່ງເນາະ ທີ່ພໍ່ແມ່ລາວຝຶກເນາະ ຝຶກແລ້ວກະໃຫ້ເບິ່ງ ໃຫ້ຫຼິ້ນ ແຕ່ວ່າໃຫ້ເອົາເນາະ ແຕ່ວ່າໃຫ້ເອົາຕົວດຽວ. ເຫດຜົນກໍຄືວ່າ ໃຫ້ເບິ່ງໄປຊື່ໆ ແລ້ວກະຖ້າເຈົ້າຈະເອົາກະໃຫ້ເອົາຕົວດຽວເນາະ ເຮົາບໍ່ຕາມໃຈລູກທຸກຢ່າງ ເພາະວ່າໃຫຍ່ມາເຂົາເຈົ້າຊິເປັນຄົນເອົາແຕ່ໃຈເນາະ. ໂດຍອາມິລາກໍຄືກັນ ອາມິລາກະພໍ່ແມ່ເຂົາເຈົ້າກະໃຫ້ໄປ ໃຫ້ຫຼິ້ນ ໃຫ້ເບິ່ງ ແຕ່ເຂົາເຈົ້າກະບໍ່ຕາມໃຈລູກເນາະ. ໂດຍ ກະໃຫ້ລູກມີພັດທະນາການໃນການມາຫຼິ້ນມາເບິ່ງ ໃຫ້ສະໝອງເຂົາເຈົ້າໄດ້ພັດທະນາເນາະ. ໂດຍ ເພິ່ນກະຢາກໄດ້ສອງອັນພຸ້ນແຫຼະ ອາມິລານີ້. ສຸດທ້າຍແມ່ເພິ່ນກະໃຫ້ເລືອກອັນໜຶ່ງເນາະ ເພິ່ນກະເລືອກໂຕໝີໄດ້. ເອົາມາໂຕນີ້ໃຫ້ພໍ່ ເອົາ ພໍ່ຈັບໄວ້ໃຫ້ເດີ ເອົາ ພໍ່ຈັບໄວ້ໃຫ້ ເອົາ ພໍ່ຈັບໄວ້ໃຫ້ ເອົາ ພໍ່ຈັບໄວ້ໃຫ້. ໂອ້ຍ ເອົາຈົນໄດ້ເນາະ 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 ກອດໝີເນາະ ກອດໂຕໝີເລີຍເນາະ ເອີ ບໍ່ຍອມຫ່າງເລີຍເນາະ.